ມາໃນຈຸດນີ້ພໍດີພໍກິດຈະກຳເພິ່ນຕຳເຂົ້າ. ຍັງແມ່ນບໍ່? ນີ້ເດ້ ບັດໝຸ່ນແລ້ວເປັນແບບນີ້. ນີ້ແຫຼະຄືການເດີນທາງຂອງເຮົາ ຖ່າຍທຳໄດ້ແຫຼະ ເອີ່ຍເຖິງໃນຈຸດນັ້ນກໍຄືເຂດຊົນເຜົ່າ. ໂອ້ ມາຮອດສະພານ. ໂອ້ ທຸກຄົນ ເອົາ ກ່ອນອື່ນກໍທັກທາຍສະບາຍດີເປັນທາງການພີ່ນ້ອງ. ນີ້ຄືການເດີນທາງສາລີມາຮອດຈຸດນີ້ ຂົວສະພານ. ຖ້າຜູ້ໃດຍັງຈື່ສະພານຈຸດນີ້ ຫຼືວ່າຂົວຈຸດນີ້ນີ້ ອາດຈະເຄີຍຊົມຄລິບທີ່ກ່ຽວກັບງານແຕ່ງຂອງສາລີເມື່ອຫຼາຍເດືອນກ່ອນ 3-4-5 ເດືອນທີ່ຜ່ານມາ ສາລີເຄີຍຖ່າຍເຂດນີ້ເດ້. ບ້ານທີ່ສາລີກຳລັງຈະມຸ່ງໜ້າໃນຕົ້ນຄລິບຕອນນີ້ ເປີດຄລິບນີ້ ຄືບ້ານນາທູ ບ້ານທີ່ສາລີເຄີຍຖ່າຍໃນຄລິບຄລິບໜຶ່ງທີ່ກ່ຽວກັບງານແຕ່ງ ບ້ານໜຶ່ງທີ່ເຊ ອັນນີ້ກໍລົງໄປເຊທ່າໝວກ ເມືອງພີນພຸ້ນລະນີ້. ສຳລັບຈຸດນີ້ ນີ້ທາງທີ່ສາລີໄປທາງນີ້ ໄປພີ່ນ້ອງ ຕັດພາບຢູ່ໃນໝູ່ບ້ານນາທູ. ວົງຕູ້ຂອງແທງແສງສຸລິຍາເດ້ ສາລີເກັບພາບຖ່າຍ ເປັນງານແຕ່ງ ມາໃນໝູ່ບ້ານແລ້ວບາດນີ້ ນີ້. ໂອ້ ເຮືອນຊານບ້ານຊ່ອງນີ້ ບ້ານທີ່ກວ້າງພໍສົມຄວນໃນຕາມ ຄົນໜຶ່ງບອກຢູ່ວ່າບ້ານນີ້ນີ້ ປະມານຢູ່ 200 ຫຼັງຄາເຮືອນນະ. ແມ່ນຫຼືບໍ່ນີ້ ສາລີກໍບໍ່ແນ່ໃຈຄືກັນ ແຕ່ວ່າຮູ້ສຶກວ່າກວ້າງນະ ສະເພາະເຂດນີ້ນີ້ກໍກວ້າງແລ້ວ. ສຽງງົວ ສຽງອັນນັ້ນ ກະດຸງກຸ້ງກິ້ງຢູ່. ທຸກຄົນ ບ້ານກວ້າງເດ້. ເຂົ້າມາຮອດຈຸດນີ້ແລ້ວບາດນີ້ ເປັນຄົນຊົນເຜົ່າບຣູທັງໝົດເດ້ ເຜົ່າມົງກອງ ເຜົ່າບຣູ. ນີ້ແຫຼະພີ່ນ້ອງ ເຮືອນທີ່ສາລີຖ່າຍງານແຕ່ງນະ ຢູ່ໂຊນພຸ້ນເດ້ ໂຊນນີ້ບໍ່ໄດ້ອັນນັ້ນ. ນີ້ແຫຼະທຸກຄົນເອີຍ ໂອ້ ເຮືອນຫຼັງນີ້ກໍເປັນຊົງດັ້ງເດີມເດ້ ບ້ານໃຫຍ່ເດ້. ຫຼັງຄາເຮືອນເພິ່ນນີ້ກໍຊົງແບບ ຫຼັງຄາແປນຢູ່ ສວຍງາມ. ເປັນເດີ່ນຫຍ້າຂຽວໝົດເລີຍເດ້. ບ້ານນີ້ໃຫຍ່ເດ້ ໃຫຍ່ພໍສົມຄວນນະ ຮູ້ສຶກວ່າເປັນບ້ານໃຫຍ່ເດ້. ທຸກຄົນ ບ້ານໃຫຍ່ພໍສົມຄວນເລີຍນີ້. ນີ້ມຸງຫຍ້າ ນີ້ມຸງຫຍ້າ ໜ້າຈະແມ່ນເຮືອນຄົວເດ້. ທຸກຄົນເອີຍ ປະສົມປະສານໃນເຮືອນເພິ່ນນີ້ກະ ສາລີກໍຄັ້ງແລກທີ່ໄດ້ເຂົ້າມາຈຸດນີ້. ຜູ້ ເຮືອນຍາວໄປພຸ້ນ ກວ້າງໄປພຸ້ນ. ໂອ້ ຫຼັງຄາແປນແບບດັ້ງເດີມເລີຍເນາະ ຍັງມຸງຫຼັງຄາແປນ. ເຮືອນເພິ່ນນີ້ ປັດຈຸບັນນີ້ຫາເຫັນໄດ້ຍາກເດ້ ຫຼັງຄາແປນ. ໂອ້ ບ້ານນີ້ກວ້າງໄປພຸ້ນນະທຸກຄົນນະ ມັນຈະມີເສັ້ນທາງເຂົ້າມານີ້. ໂອ້ ເຮືອນເຈົ້າຫຼັງຄາແບບເກົ່າເລີຍເນາະ. ໂອ້ ອ້າຍລາວຍິ້ມຢູ່. ນັ້ນກໍເຮືອນກວ້າງເລີຍເດ້ ນີ້ເດ້ ນີ້ຝັ່ງນັ້ນກໍເຮືອນບ້ານຄົນ ບ້ານກວ້າງເລີຍບ້ານນີ້ເດ້. ທຸກຄົນເດ້ ເກັບພາບບັນຍາກາດນີ້ລະ ໄດ້ຊົມອີກໜຶ່ງບັນຍາກາດໃນໝູ່ບ້ານ ບ້ານນາທູ ມັນກໍແມ່ນໝົດນະ. ໄຟ ເພິ່ນໃຊ້ໄຟກໍໃຊ້ແຜ່ນໂຊລາເຊວນີ້ແຫຼະນີ້ ເພິ່ນຊັດໄຟນະ ແຜ່ນໂຊລາເຊວ ທຸກຄົນ. ງົວຄວາຍຂອງຊາວບ້ານນີ້ເດ້ ທາງນີ້ກໍງົວ. ນີ້ປ່ອຍງົວໄປຕາມບ້ານເລີຍ ປ່ອຍໄປຕາມນີ້ເລີຍເດ້ ງົວເພິ່ນນີ້. ຮູ້ສຶກວ່າຕຸ້ຍຢູ່ເດ້ງົວກະ. ໂອ້ ໂຕນີ້ໄມ້ຫຍັງເນາະນີ້ ເພິ່ນເກັບຮັກສາໄວ້. ໜ້າຈະແມ່ນໄມ້ແຄນບໍ່ ຕາມເບິ່ງນີ້ ລຳໃຫຍ່ເລີຍນີ້ ໜ້າຈະຫຼາຍປີແລ້ວ ຕາມເບິ່ງນີ້ ເພິ່ນບໍ່ໄດ້ໃຊ້ງານ. ທຸກຄົນ ໂອ້ ເຮືອນແຈເພິ່ນກໍຍັງມຸງຫຼັງຄາອັນແປ້ນຢູ່ເດ້ນີ້ ຈຸດນີ້ຄືນ້ຳບາດານ ຍັງມຸງຫຼັງຄາ ນ້ຳບາດານເພິ່ນໃຊ້ງານໄດ້ນີ້ນະ ຍັງໃຊ້ງານຢູ່ ຕາມເບິ່ງມັນຈະມີຮ່ອງລອຍຄົນມາເອົາຢູ່ນີ້. ໂອ້ ອອກງ່າຍຢູ່ທຸກຄົນນີ້ ອອກງ່າຍຢູ່ ອອກງ່າຍຢູ່ ຖືວ່າຍັງໃຊ້ງານ. ຖ້າໄປເປັນຊ່ວງຄ່ຳໆ ມັນໜ້າຈະມີຄົນມາເອົານ້ຳນີ້ເຕັມໝົດເດ້ເຂດນີ້ເດ້. ຜູ້ແຊຜູ້ສາວກໍໜ້າຈະມາເຂດນີ້ແຫຼະ ເພາະວ່າຄັນຜູ້ສາວຢູ່ບ້ານຢູ່ເຮືອນເດ້ ຊາວບ້ານເຂດນີ້ ຜູ້ສາວເຂດນີ້ ສ່ວນຫຼາຍເຂົາຈະໄປເຮັດງານຕ່າງໆນະ. ຊ່ວງນີ້ລະດູເກັບກ່ຽວເຂົ້າ ເຂົາຈະຮັບຈ້າງໄປກ່ຽວເຂົ້າກ່ຽວນັ້ນ. ນີ້ແຫຼະເຮືອນທີ່ສາລີເອີ່ຍເຖິງວ່າຫຼັງຄາເກົ່ານີ້ ນີ້ພີ່ນ້ອງ ຍັງມຸງຫຼັງຄາແປ້ນແບບອັນຊົງດັ້ງເດີມແທ້ໆເລີຍນີ້. ບໍ່ຮູ້ວ່າໃນວິດີໂອຈະຊັດເຈນຫຼືບໍ່ ສາລີເອົາກ້ອງຖ່າຍນະ. ນີ້ ກໍຖືວ່າ ໂອ້ ພົບເຈີຫຼາຍຫຼັງຄາເຮືອນຢູ່ ຍັງມຸງຫຼັງຄາແບບນີ້ ຍັງຫຼົງເຫຼືອໃຫ້ເຫັນປັດຈຸບັນທຸກຄົນ. ກໍສາມາດພົບເຈີໃນເຂດຊົນນະບົດເທົ່ານັ້ນເດ້ ເຖິງຈະມີຫຼັງຄາລັກສະນະນີ້. ຂະນະທີ່ຫຼັງອື່ນກໍປະສົມປະສານນະ ປະປົນກັນໄປອີກແບບໜຶ່ງ ແຕ່ວ່າເຮືອນເພິ່ນນີ້ຍັງຢູ່ໃນຊົງຫຼັງຄານີ້. ປັດຈຸບັນນີ້ເຂົາບໍ່ເຮັດແລ້ວຫຼັງຄາແບບນີ້ ກໍຄືມັນຕ້ອງໃຊ້ເວລາເອົາຄວັນເອົາຫຍັງຕ່າງໆມາຖາກມາເຮັດນະ ເພື່ອຊິເກີດຂຶ້ນ. ຂະນະທີ່ເຮືອນຝັ່ງນັ້ນກໍຫຼັງໃຫຍ່ນະ ມຸງກະເບື້ອງຢ່າງດີເລີຍນະ. ທຸກຄົນເອີຍ ບັດນີ້ຣີວິວໝູ່ບ້ານໃນລາວ ຈຸດນີ້ ສະດີຂັບມໍເຕີໄຊໄປບັດນີ້ ພາບບັນຍາກາດໃນໝູ່ບ້ານ. ບ້ານໃຫຍ່ທຸກຄົນ ບ້ານໃຫຍ່ ບ້ານໃຫຍ່ ກວ້າງພໍສົມຄວນນີ້ແຫຼະບ້ານນີ້. ໂອ້ ມຸມນີ້ ຕົ້ນໝາກງິ້ວ ຕົ້ນງິ້ວ ຕົ້ນງິ້ວ ນີ້ແຫຼະ ນີ້ປູກຫຼາຍເລີຍ. ສາລີເກັບພາບອີກຄັ້ງໜຶ່ງຈຸດນີ້ ສວຍງາມເລີຍທຸກຄົນ. ບັດນີ້ ບ້ານນີ້ ໂອ້ຍ ບ້ານກວ້າງ ທຸກຄົນ ຮູ້ສຶກວ່າເປັນບ້ານກວ້າງນີ້ ນີ້ ຫຼັງຄາແປ້ນທີ່ສາລີເອີ່ຍເຖິງໃນຄລິບຫຼັງ ຫຼືວ່າຄລິບນີ້ນີ້ ຄ່ອນຂ້າງຫຼາຍເທື່ອທີ່ສາລີເອີ່ຍເຖິງນະ. ມັນຈະເປັນແບບນີ້ແຫຼະ ເຂົາເອີ້ນວ່າຫຼັງຄາແປ້ນນີ້ ໄມ້ນະທຸກຄົນນະ. ນີ້ຖອດອອກກໍໄດ້ເດ້ ມັນຈະເປັນໄມ້ທີ່ເພິ່ນຜ່າໄມ້ຈາກປ່ານີ້ເດ້ ເປັນແບບນີ້ລະນີ້ ນີ້ ໄມ້ບາງໆແບບນີ້. ສ່ວນຫຼາຍເຂົາເອົາໄມ້ເປື່ອຍມາເຮັດໂຕນີ້ ແຕ່ວ່າໄມ້ທີ່ສາມາດເຮັດແບບນີ້ໄດ້ ຕ້ອງເປັນໄມ້ທີ່ຕົ້ນໃຫຍ່ພໍສົມຄວນນະ. ນີ້ ເອົາຫຼັງຄາບັດນີ້ ນີ້ແຫຼະຫຼັງຄາແປ້ນ. ບາງໝູ່ບ້ານໃນເຂດຊົນນະບົດນີ້ຄ່ອນຂ້າງບໍ່ເຫັນແລ້ວໃດ໋ ຄ່ອນຂ້າງຫາເຫັນໄດ້ຍາກແລ້ວ ແຕ່ວ່າບາງໝູ່ບ້ານນີ້ມີຢູ່. ໂອ້ ທຸກຄົນ ນີ້ ເຮືອນຫຼັງນີ້ກໍ ໂອ້ຍ ທາສີຢ່າງດີເລີຍ ທາສີຢ່າງດີ ສວຍງາມເລີຍ. ໝູ່ບ້ານຢູ່ຝັ່ງນີ້ ທຸກຄົນ ນີ້ ອັນນັ້ນໂຮງຮຽນແມ່ນເດ້. ອັນນີ້ເປັນເສັ້ນທາງທີ່ລະຫວ່າງກາງໝູ່ບ້ານເດ້. ທຸກຄົນ ບ້ານນີ້ໃຫຍ່ເດ້. ອັນນີ້ກໍມຸງຫຼັງຄາແປ້ນຢູ່ເດ້ນະ ເຮືອນຫຼັງນັ້ນກໍແມ່ນໝົດນະ ທາງໜ້ານະ. ໂອ້ ສວຍງາມເລີຍທຸກຄົນ. ນີ້ເດ້ໝູ່ບ້ານຢູ່ຝັ່ງນີ້ ບ້ານໃຫຍ່ນະຢູ່ຝັ່ງນີ້. ບ້ານນີ້ແຫຼະທີ່ມີຕົ້ນໝາກພ້າວ ຫຼືວ່າຕົ້ນພ້າວນີ້ຫຼາຍທີ່ສຸດເລີຍລະ. ຕາມທີ່ສາລີໄປໄດ້ເຄີຍເຫັນມາ ສາລີເຄີຍເຂົ້າມາເມື່ອຫຼາຍປີກ່ອນນະ ຕົ້ນພ້າວຫຼາຍເລີຍລະຊ່ວງນັ້ນ. ດຽວຂັບລົດ ແລ້ວກໍຫາຈຸດໃດຈຸດໜຶ່ງທີ່ຈອດ ແລ້ວກໍຖ່າຍທຳເກັບພາບ. ສວຍງາມເລີຍທຸກຄົນ. ດິນພຽງ ແຕ່ທີ່ແນ່ໆ ບ້ານນີ້ດິນພຽງ ດິນພຽງ ແລ້ວກະເຮືອນກະຫຼາຍ ຢູ່ຕິດໆກັນເລີຍ. ໂອ້ ມີຄົກຕຳເຂົ້າຢູ່ນີ້ ນີ້ເດ້ໝູ່ສາລີ. ຢູ່ທາງນີ້ແຫຼະ. ໂດຍ ສະບາຍດີບ່າວລັດ. ອັນນີ້ຫຍັງບ່າວລັດ? ຄົກຕຳເຂົ້າ. ຄົກຕຳເຂົ້າ. ເຂົາຍັງຕຳແບບນີ້ຢູ່ເນາະ. ມາໃນຊົ່ວໂມງນີ້ ຕອນນີ້ຍັງບໍ່ໄດ້ພໍເພິ່ນຕຳນະ. ບາງມື້ເພິ່ນໜ້າຈະຕຳຫັ້ນແຫຼະນີ້ ເພາະວ່າໄຟມັນມີບາງເຮືອນແລ້ວເພິ່ນກໍສາມາດ. ຈະແມ່ນໄມ້ຫຍັງນີ້ເນາະ? ໄມ້ເນື້ອດີນະ ຕຳເບິ່ງນີ້ ໄມ້ແຂງເດ້. ໂອ້ ໝູໃຫຍ່ເດ້ເນາະ. ໜ້າຈະແມ່ນແຫຼະ ໂຕຂາວ. ນີ້ເດ້ ເຂົ້າມາໃຈກາງໝູ່ບ້ານນະ ງຽບເລີຍເດ້. ຄົນບໍ່ຄ່ອຍຢູ່ບ້ານ ໄປນາໝົດ. ບໍ່ຄ່ອຍຢູ່ບ້ານນະ ສ່ວນຫຼາຍເຂົາໄປນາໄປສວນເລີຍເດ້. ເກັບພາບບັນຍາກາດພີ່ນ້ອງ ຈອດມໍເຕີໄຊໄວ້ລະ. ເຮືອນຄົນນີ້ຮູ້ສຶກວ່າແບບຕິດໆກັນເລີຍເດ້. ຝັ່ງໃດກໍສາລີເປີດງານແຕ່ງ ສາລີລືມແລ້ວບໍ່ຢູ່ຈຸດໃດ. ໜ້າຈະເປັນທາງໜ້ານີ້ແຫຼະ. ແມ່ນແລ້ວພີ່ນ້ອງນີ້ ເຮືອນທາງໜ້ານີ້ ຄ້າຍກັບບ້ານຮ້າງນະ. ອັນນີ້ນະ ຄ້າຍກັບບ້ານຄົນບໍ່ໄດ້ຢູ່ອາໄສ. ເຮືອນນີ້ຫຼາຍໆ ແຕ່ວ່າຄົນບໍ່ເຫັນ. ຜູ້ຍິງຜູ້ສາວນີ້ ສ່ວນຫຼາຍເຂົາໄປໄທເດ້ທຸກຄົນນະ. ສ່ວນຫຼາຍເຂົາໄປໄທ ໄປເຮັດວຽກຝັ່ງໄທ ຄ່ອນຂ້າງຫຼາຍໃນເຂດນີ້ ເຂົາໄປໄທຫຼາຍເດ້. ທຸກຄົນເອີຍ ໄປເບິ່ງບ່ອນເຮືອນທີ່ສາລີເຄີຍຖ່າຍງານແຕ່ງກ່ອນ. ຢາກໃຫ້ທ່ານຜູ້ຊົມໄດ້ຊົມຕອນກາງວັນ ອາດຈະບາງທ່ານອາດຈະຈຳຈື່ໄດ້ລະ. ໂອ້ ອັນນີ້ເລົ້າເຂົ້າເດ້ ເລົ້າເຂົ້າເພິ່ນເອົາໄວ້ເຂົ້ານີ້. ອັນນີ້ ນີ້ເດ້ ເຮືອນທາງໜ້ານີ້ແຫຼະ ທີ່ສາລີເຄີຍຖ່າຍ ທີ່ກ່ຽວກັບງານແຕ່ງ. ນີ້ແຫຼະ ທາງໜ້ານີ້ແຫຼະ ເຮືອນຫຼັງນີ້ແຫຼະ ຖ່າຍກ່ຽວກັບງານແຕ່ງງານກິນດອງ ແຕ່ບໍ່ມີຄົນຢູ່ນັ້ນນະ. ນີ້ແຫຼະ ຕັ້ງຕູ້ໃນຈຸດນີ້ແຫຼະ ໃນຊ່ວງຫຼາຍເດືອນທີ່ຜ່ານມາ ຍອດວິວນີ້ຫຼາຍເດ້ທຸກຄົນນະ ຍອດວິວນີ້ຫຼາຍນະ. ສຳລັບໃນຈຸດນີ້ນີ້ກໍຄືຍອດວິວປະມານຢູ່ເກືອບລ້ານວິວແລ້ວນະ 7-8 ເດືອນທີ່ຜ່ານມານະ 7-8 ເດືອນນີ້ປະມານນີ້ລະ. ຈຸດນີ້ແຫຼະ ຕັ້ງຕູ້ກາງເຕັນກາງນັ້ນ ຈຸດນີ້ແຫຼະ. ອູ້ ເຮືອນຫຼັງນີ້ໃຫຍ່ເລີຍ ເຮືອນປູນຢ່າງດີເລີຍ. ນີ້ຍ່າງຊົມໝູ່ບ້ານພີ່ນ້ອງ ໝູ່ບ້ານໃນລາວ. ບ້ານໃຫຍ່ເດ້ທຸກຄົນ ບ້ານນີ້ປະມານຢູ່ 200 ຫຼັງຄາເຮືອນ ປະມານ 200 ຫຼັງຄາເຮືອນທຸກຄົນ. ສາລີຢ້ຳອີກນຳຄັ້ງໜຶ່ງກໍຄື 200 ຫຼັງຄາເຮືອນ. ສຳລັບບ້ານນີ້ ບ້ານໃຫຍ່ເດ້ ໃຫຍ່ກວ່າບ້ານສາລີຫຼາຍເທົ່າເລີຍລະ. 200 ຫຼັງຄາເຮືອນ. ນີ້ ທາງໜ້ານີ້ກໍມີຮ້ານຂາຍເຄື່ອງເດ້ ນີ້ເດ້ ມີຮ້ານຂາຍເຄື່ອງຢູ່. ໂອ້ ນີ້ເດ້ ເພິ່ນຂາຍເຄື່ອງກັນຢູ່. ຂະໜົມໂຕນີ້ກ່ອນ ສາລີຈະຊື້ຂະໜົມໂຕນີ້ ຊື້ຂະໜົມໂຕນີ້. ກ້ອນເທົ່າໃດເນາະໂຕນີ້? ກ້ອນເທົ່າໃດລອຍ? 2000 ກີບ. ນີ້ ຊື້ຮຽບຮ້ອຍແລ້ວ ແມ່ນບໍ່? ຮຽບຮ້ອຍແລ້ວນີ້. ບັນຍາກາດ ໂອ້ ທຸກຄົນ ສວຍງາມເລີຍ ງຽບ ຄ່ອນຂ້າງງຽບ ງຽບເປັນພິເສດເລີຍ. ໂອ້ ເຮືອນຄົວຫຼັງນີ້ກໍມຸງແປນຄືກັນນີ້. ສາລີເຂົ້າມານີ້ເຫັນແຕ່ຫຼັງຄາແບບນີ້ ຄ່ອນຂ້າງຫຼາຍເດ້. ເພາະວ່າເຂດນີ້ມັນມີຕົ້ນໄມ້ອຸດົມສົມບູນ ແລ້ວເພິ່ນກໍສາມາດສ້າງເຮືອນແບບນີ້ຂຶ້ນມາໄດ້. ນີ້ເດ້ ໜ້າຈະເປັນເຮືອນໄຟເຮືອນຄົວເພິ່ນ. ທາງພຸ້ນເປີດເພງກັນຢູ່. ງຽບສະຫງົບພີ່ນ້ອງ. ຍ່າງກັນກາງຄືນນີ້ຈົນຢາກຫຼົງໝົດແຫຼະພີ່ນ້ອງເອີຍ ເພາະວ່າເຮືອນມັນຢູ່ຕິດໆກັນເດ້ ບໍ່ຮູ້ວ່າເປັນທາງໃດເປັນຊອຍໃດນີ້ ຕິດໆກັນເລີຍເຮືອນເຂົານະ. ເຮືອນຕິດໆກັນນີ້ ລົດອີຕອກອີແຕນຈອດໄວ້ ບໍ່ໄດ້ໃຊ້ງານນະ. ໂອ້ ອັນນີ້ຫຼັງຄານີ້ກໍມຸງໄມ້ແປ້ນຄືກັນ. ຕົວນີ້ເລົ້າເຂົ້າ ຕົວນີ້ເລົ້າເຂົ້າ ສະຖານທີ່ເກັບເຂົ້າ. ສວຍງາມເລີຍທຸກຄົນ. ເກັບພາບບັນຍາກາດ. ສາລີຈອດມໍເຕີໄຊໄວ້ທາງນີ້. ບາງເຂດນີ້ມີເຊເດ້ ບາງຄົນກໍໄປອາບນ້ຳຢູ່ເຊພຸ້ນລະ. ມາຢູ່ມຸມນີ້ບັດນີ້ ຈອດລົດໄວ້ຈຸດນີ້. ນັ້ນລົດໝູ່ສາລີບ່າວລັດ. ດຽວຊົມຝັ່ງນີ້ອີກນີ້. ອັນນີ້ກໍເປັນເສັ້ນທາງເຂົ້າໝູ່ບ້ານເດ້. ບໍ່ໄດ້ມີກິດຈະກຳຫຍັງເລີຍພີ່ນ້ອງ ກໍຄືບໍ່ເຫັນຄົນນະ ມັນງຽບເລີຍ. ຄົນນະບໍ່ເຫັນເລີຍພີ່ນ້ອງ ເຫັນຢູ່ແຕ່ວ່າບໍ່ຫຼາຍນະ. ສ່ວນຫຼາຍຈະເຫັນນ້ອງໆເດັກນ້ອຍ ບໍ່ໄດ້ມີກິດຈະກຳເກີດຂຶ້ນນັ້ນນີ້ຫຼາຍຢ່າງນະ ບໍ່ມີເລີຍ ງຽບເລີຍ. ເອົາ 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 ບາດນີ້ ສຸດນີ້ແຫຼະເສັ້ນທາງພຸ້ນ ບໍ່ມີບ້ານແລ້ວທາງນັ້ນ. ປະມານນີ້ທຸກຄົນ. ນີ້ຄືໝູ່ບ້ານທີ່ໃນລາວ ໝູ່ບ້ານໃນລາວອີກຈຸດໜຶ່ງທີ່ມີຄວາມກວ້າງ ແລະກໍມີຄວາມເປັນທຳມະຊາດນະ. ເມື່ອກ່ອນນະ ສາລີເຄີຍເຂົ້າມານະ ຕົ້ນພ້າວໃນບ້ານນີ້ນະຫຼາຍເດ້ ຕົ້ນໝາກພ້າວ ໝາກມ່ວງຕ່າງໆ. ໃນປັດຈຸບັນນີ້ເພິ່ນບັກໝົດແລ້ວ ກໍຄືເພິ່ນບັກເລື່ອງໄຟຟ້າເຂົ້າໝູ່ບ້ານແຫຼະ. ກໍຖືວ່າ ໂອ້ ອຸດົມສົມບູນພີ່ນ້ອງເນາະ ມີເສັ້ນທາງທີ່ສວຍງາມເຂົ້າມາ. ກໍຖືວ່າເປັນແຫຼ່ງທ່ອງທ່ຽວອີກຈຸດໜຶ່ງທີ່ສາມາດຊົມໄດ້. ມາຢູ່ຈຸດນີ້ບັດນີ້ ອັນນີ້ເພິ່ນຕຳເຂົ້າ ເພິ່ນກຳລັງຕຳເຂົ້ານີ້ແຫຼະ. ມາໃນຈຸດນີ້ພໍດີພໍກິດຈະກຳເພິ່ນຕຳເຂົ້າ. ເຂົ້ານີ້ໜ້າຈະເປັນເຂົ້ານາ ເຂົ້າໄຮ່ບໍ່ ເຂົ້ານາ ເຂົ້າຫຍັງເກາະ ເຂົ້ານາຫຼືເຂົ້າໄຮ່? ເຂົ້າ ເອົາ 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 ທຸກຄົນ. ໂອ້ ທັງເປັດທັງໄກ່ເນາະ ອັນນີ້ນ້ອງໆເພິ່ນກໍເບິ່ງກັນຢູ່. ຕຳເຂົ້າພີ່ນ້ອງ ຍັງຫຼົງເຫຼືອໃຫ້ເຫັນນະ. ນີ້ແຫຼະຕົວນີ້ ໄປບາງບ້ານນະ ເພິ່ນສານໃຫ້ເຫັນຢູ່ບາງຕົວນີ້. ເອົາ ເອົາ ຕຳເຂົ້າ ມັນຈະອອກມາເປັນເມັດໆແບບນີ້ລະ. ນີ້ໆ ມາເບິ່ງທາງອັນນີ້ກ່ອນ ແມ່ນບໍ່? ນີ້ເດ້ ບັດມັນໝຸ່ນແລ້ວເປັນແບບນີ້. ຕ້ອງໃຊ້ເຫື່ອໃຊ້ແຮງນະ ຫຼາຍຊົ່ວໂມງແທ້. ຈັກຊົ່ວໂມງຈຶ່ງແລ້ວນີ້? ຮອດບໍ່ 2 ຊົ່ວໂມງ? ໂອ້ ຊົ່ວໂມງໜຶ່ງເນາະ. ໂອ້ ເອົາ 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 ໃຊ້ເວລາໄປດົນເຕີບນະທຸກຄົນນະ. ບາງຄົນເຂົາກໍສີດ້ວຍເຄື່ອງຈັກຕ່າງໆ ບາງຄົນເຂົາກໍຕຳແບບນີ້ລະ ເປັນວິທີຂອງເພິ່ນ. ອັນນີ້ກໍໝູໄກ່ນີ້ກິນກັນຢູ່ນີ້. ສັດລ້ຽງຂອງຊາວບ້ານ ເຮືອນຫຼັງທາງໜ້ານີ້ຊົງເກົ່າໆເລີຍເດ້. ຢູ່ນີ້ເປັນນ້ຳບາດານນີ້ ນ້ຳບາດານເພິ່ນເອົາ. ໂອ້ ນ້ອງໆຫຼາຍຄົນເລີຍ. ຢາກລົງແລ້ວລະ. ໂອ້ ບ້ານກວ້າງທຸກຄົນເອີຍ ສາລີຈົນຢາກລົງນະ ຂັບມໍເຕີໄຊນີ້ເລາະໄປເລາະມານີ້ຈົນ ໂອ້ ເອົ້າ ບາດນີ້ສາລີຕັດພາບອີກຄັ້ງໜຶ່ງນະ ອາກາດໜາວ ມື້ນີ້ແດດບໍ່ໄດ້ອອກນະ ຈອດມໍເຕີໄຊໄວ້ຈຸດນີ້ ລົດຈັກໄວ້ຈຸດນີ້ ອັນນີ້ ນີ້ລົດບ່າວລັດເພິ່ນ ອອກຈາກໝູ່ບ້ານພຸ້ນແຫຼະ ໝູ່ບ້ານຢູ່ທາງນັ້ນ ເຂົ້າມາໃນຮ້ານເອື້ອຍເພິ່ນນີ້ ອັນນີ້ ດຽວຊື້ໝີ່ຊື້ອັນນັ້ນ ແລ້ວກໍພາກັນອັນນັ້ນເດ້ ກິນມາມ່າກ່ອນ ຕົ້ມໝີ່ກິນຢູ່ນີ້ກ່ອນ ນີ້ເດ້ ບັນຍາກາດ ດຽວມາເບິ່ງຝັ່ງນີ້ກ່ອນ ກຳລັງປຸງຢູ່ນີ້ ໝີ່ມາມ່າ ເອົາ ບາດນີ້ ມາມ່າ ນີ້ແຫຼະຄືການເດີນທາງພວກເຮົາ ກິນເຂົ້າກິນນ້ຳກໍຄືນີ້ລະ ເບື້ອງຫຼັງ ສາລີກໍເກັບພາບຫຼາຍໆຢ່າງໄປນຳ ແຕ່ວ່ານີ້ຄືຊ່ວງທ້າຍຄລິບນະທຸກຄົນນະ ນີ້ຄືບ້ານທີ່ສາລີເກັບພາບ ແລະ ບັນຍາກາດໃນຈຸດນີ້ທີ່ສາມາດຖ່າຍທຳໄດ້ ແລະ ເອີ່ຍເຖິງໃນຈຸດນັ້ນກໍຄືເຂດຊົນເຜົ່າບຣູທັງໝົດ ຊົນເຜົ່າບຣູທັງໝົດ ມີຄົບເດ້ ຮ້ານເພິ່ນເດ້ ຮ້ານເອື້ອຍນີ້ ມີຄົບ ມີຄົບເຄື່ອງຫຼາຍຢ່າງເນາະ ໃນນີ້ເນາະ ໂອ້ ເອົາ ບາດນີ້ບຣູມັງກອງວ່າຊັ້ນ ເຂດນີ້ຖືວ່າເປັນບ້ານໃຫຍ່ ບ້ານອັນກວ້າງອີກຈຸດໜຶ່ງເນາະ ບ່າວລັດເນາະ ການເດີນທາງມື້ນີ້ກໍຖືວ່າ ໂອ້ ມາພໍ້ໝູ່ບ້ານຈຸດນີ້ ບ້ານໃຫຍ່ ໄວ້ເຈີກັນໃໝ່ໂອກາດໜ້າ ບາດນີ້ພີ່ນ້ອງ ຊິເດີນທາງເຂົ້າສູ່ເຂດເມືອງວິລະບູລີເດ້ ແຕ່ວ່າຕ້ອງລຸ້ນຕໍ່ໄປ ຄລິບຕໍ່ໄປນັ້ນແຫຼະ ມັນຊິມີການຖ່າຍທຳໃນການເດີນທາງຕ່າງໆ ກໍລຸ້ນນຳກັນໂອກາດໜ້າ ຄລິບຕໍ່ໄປພີ່ນ້ອງ ບາດນີ້ເອົາປະມານນີ້ກ່ອນ ຂອບຄຸນຂອບໃຈຫຼາຍໆ ເຈີກັນໃໝ່ໂອກາດໜ້າ ບາດນີ້.